ເຊິ່ງເມື່ອບໍ່ນານມານີ້ໄດ້ມີການລາດຕະເວນທາງນ້ຳຮ່ວມກັນສີ່ປະເທດ ກໍຄື ລາວ, ໄທ, ມຽນມາ ແລະກໍຈີນ ຕາມລຳແມ່ນ້ຳຂອງຕອນເໜືອຂອງ ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລ້ວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ເຮົາກໍຈະເວົ້າເຖິງຂ່າວທີ່ມີການເຜີຍແຜ່ອອກມາເນາະ ກໍຄືວ່າໄດ້ມີການຈັດພິທີລາດຕະເວນທາງນ້ຳຮ່ວມກັນໃນສີ່ປະເທດ ກໍຄືວ່າມີລາວ, ໄທ, ຈີນ ແລະກໍມຽນມາ. ເຊິ່ງວ່າໃນເມື່ອວັນທີ 24 ມິຖຸນາ 2025 ທີ່ຜ່ານມາ, ຄະນະລາດຕະເວນທາງນ້ຳຮ່ວມໃນສີ່ປະເທດ ກໍຄືວ່າລາວ, ໄທ, ຈີນ ແລະກໍມຽນມາ ໄດ້ເດີນທາງມາທີ່ສູນປະສານງານລາວ-ຈີນ ປະຈຳບ້ານມອນ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ເຊິ່ງນຳໂດຍສະຫາຍພົນໂທ ຊູ ຈືຢົງ ຫົວໜ້າການທະຫານກອງບັນຊາການຕຳຫຼວດລາດຕະເວນທາງນ້ຳ ແຂວງຢຸນນານຂອງ ສປ ຈີນ ພ້ອມຄະນະທັງສີ່ປະເທດ ເພື່ອການລາດຕະເວນທາງນ້ຳຮ່ວມສີ່ປະເທດຄັ້ງທີ 154 ຕາມລຳແມ່ນ້ຳຂອງຕອນເໜືອ, ໂດຍການຕ້ອນຮັບຂອງສະຫາຍພົນຈັດຕະວາ ບຸນມີ ພາມີໄຊ ຫົວໜ້າການເມືອງກອງບັນຊາການທະຫານແຂວງບໍ່ແກ້ວ, ມີຄະນະພັກ, ຄະນະບັນຊາ ແລະກໍກອງບັນຊາການທະຫານ, ຕຳຫຼວດແຂວງບໍ່ແກ້ວ ແລະກໍແຂວງຫຼວງນ້ຳທາ ພ້ອມກັບພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງວ່າການລາດຕະເວນຮ່ວມໃນຄັ້ງນີ້ເປັນຜົນສຳເລັດອັນສຳຄັນອີກບາດກ້າວໜຶ່ງ, ແມ່ນການປະກອບສ່ວນໃນການຈັດຕັ້ງປະຕິບັດກົດໝາຍຮ່ວມມື ແລະກໍລາດຕະເວນຮ່ວມຄັ້ງທີ 154 ໂດຍກ່ອນໜ້ານີ້ບໍ່ທັນມີກົນໄກການປະຕິບັດກົດໝາຍ ແລະກໍລາດຕະເວນຮ່ວມຂອງສີ່ປະເທດ. ເຊິ່ງວ່າເນາະ ທີ່ຜ່ານມາກໍໄດ້ປະເຊີນໜ້າກັບສິ່ງທີ່ທ້າທາຍຫຼາຍປະການ ເປັນຕົ້ນກໍແມ່ນກຸ່ມກໍ່ການຮ້າຍ, ປຸ້ນຈີ້, ກຸ່ມຄ້າຂາຍ ແລະກໍຂົນສົ່ງຢາເສບຕິດ, ການຄ້າມະນຸດ ຫຼື ການຄ້າອາວຸດສົງຄາມຕ່າງໆ ແລະ ນອກຈາກນັ້ນກໍຍັງມີການຈັບຕົວປະກັນແລກຄ້າໄຖ່ ແລະກໍຄ້າຂາຍອື່ນໆເນາະ ທີ່ວ່າເປັນການຄ້າຂາຍເຖື່ອນ, ເຊິ່ງເຮັດໃຫ້ສະພາບບໍລິເວນຊາຍແດນແມ່ນ້ຳຂອງຕອນເໜືອມີຄວາມຫຍຸ້ງຍາກສັບສົນ, ໂດຍສະເພາະກໍແມ່ນດ້ານຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະກໍຄວາມໝັ້ນຄົງຂອງຊາດ. ຍ້ອນສາເຫດນັ້ນ, ກົນໄກການຮ່ວມມືປະຕິບັດກົດໝາຍ ແລະ ລາດຕະເວນຮ່ວມສີ່ປະເທດ ຈຶ່ງໄດ້ຮັບການຈັດຕັ້ງຂຶ້ນ, ໂດຍແມ່ນຝ່າຍ ສປ ຈີນ ເປັນເຈົ້າການລິເລີ່ມໃນການຈັດຕັ້ງປະຕິບັດກົນໄກດັ່ງກ່າວ. ເຊິ່ງວ່າຕະຫຼອດໄລຍະທີ່ຜ່ານມາ, ປະສານສົມທົບໜັກແໜ້ນຂອງສີ່ປະເທດກໍຄື ລາວ, ໄທ, ຈີນ ແລະກໍມຽນມາ ໃນການຮ່ວມມືປະຕິບັດວຽກງານຮ່ວມມືກັນປາບປາມ ແລະກໍສະກັດກັ້ນບັນດາປາກົດການຫຍໍ້ທໍ້ຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ, ຈົນເຮັດໃຫ້ສະພາບການໃນຂົງເຂດພາກພື້ນຫຼຸດລົງເທື່ອລະກ້າວ. ມາຮອດປັດຈຸບັນສາມາດທັບມ້າງບັນດາກິດຈະກຳການເຄື່ອນໄຫວຕ່າງໆຂອງກຸ່ມຄົນບໍ່ຫວັງດີ, ຍຶດ ແລະ ທຳລາຍສິ່ງເສບຕິດຜິດກົດໝາຍຈຳນວນຫຼວງຫຼາຍ ແລະກໍສາມາດຈັບກຸມຜູ້ຄ້າຂາຍຢາເສບຕິດມາລົງໂທດຕາມກົດໝາຍ. ຍ້ອນຄວາມເອົາໃຈໃສ່ການປະຕິບັດວຽກງານໜ້າທີ່ຢ່າງເຂັ້ມງວດ ແລະ ຕໍ່ເນື່ອງເປັນປົກກະຕິຂອງພວກເຮົາ ຈຶ່ງເຮັດໃຫ້ຂອບເຂດບໍລິເວນແມ່ນ້ຳຂອງ ແລະ ພາກພື້ນມີສັນຕິພາບ, ສະຖຽນລະພາບ ແລະ ມີຄວາມສະຫງົບປອດໄພ. ປະຊາຊົນບັນດາເຜົ່າດຳລົງຊີວິດຢ່າງຖືກຕ້ອງຕາມກົດໝາຍຂອງບ້ານເມືອງ. ບັນດາບ້ານກໍໄດ້ຮັບການພັດທະນາທີ່ດີຂຶ້ນ, ການໄປມາຫາສູ່ຄ້າຂາຍ, ການເດີນເຮືອເປັນປົກກະຕິ ແລະ ປອດໄພ. ທັງໝົດນັ້ນລ້ວນແລ້ວແຕ່ແມ່ນຜົນສຳເລັດຂອງການຮ່ວມມືໃນການຈັດຕັ້ງປະຕິບັດກົດໝາຍ ແລະ ລາດຕະເວນຮ່ວມສີ່ປະເທດ, ນັ້ນກໍຄື ໄທ, ລາວ, ຈີນ, ມຽນມາ. ໃນນັ້ນແມ່ນຂີດໝາຍການເພີ່ມພູນສ້າງໃນການແກ້ໄຂບັນຫາສະພາບການຕາມຂອບເຂດຊາຍແດນ ທີ່ວ່າໄດ້ມີການພົວພັນປະສານສົມທົບກັນຢ່າງແໜ້ນແຟ້ນ ໃນການປະຕິບັດກົດໝາຍລາດຕະເວນຮ່ວມ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມລຳແມ່ນ້ຳຂອງຕອນເໜືອຂອງສີ່ປະເທດ ທີ່ວ່າມີການພົວພັນຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ ບົນພື້ນຖານຈິດໃຈສາມັກຄີ, ມິດຕະພາບ ແລະ ຍົກລະດັບຄວາມພົວພັນຮ່ວມມື ປະສານສົມທົບກັນລະຫວ່າງກອງກຳລັງປ້ອງກັນຊາຍແດນຂອງສີ່ປະເທດ ໃຫ້ນັບມື້ນັບກ້າວເຂົ້າສູ່ລວງເລິກ ເພື່ອພ້ອມກັນສ້າງຊາຍແດນໃຫ້ເປັນຊາຍແດນສັນຕິພາບ ແລະ ມິດຕະພາບ ເຕີບໃຫຍ່ເຂັ້ມແຂງກ້າວຂຶ້ນຢ່າງບໍ່ຢຸດຢັ້ງ. ແລະ ນີ້ກໍຈະເປັນພິທີທີ່ວ່າໄດ້ມີການຈັດລາດຕະເວນຮ່ວມກັນໃນສີ່ປະເທດ ກໍຄືວ່າມີລາວ, ໄທ, ຈີນ ແລະກໍມຽນມາເນາະ. ຈຸດປະສົງຫຼັກໆ ກໍຢ່າງທີ່ເຮົາຮູ້ກັນຢູ່ ກໍເພື່ອຄວາມເປັນລະບຽບຮຽບຮ້ອຍຕາມແນວຊາຍແດນ ແລະກໍສ້າງຄວາມປອດໄພ, ສ້າງຄວາມໝັ້ນຄົງໃນເຂດຕາມລຳແມ່ນ້ຳຂອງຕອນເໜືອ ແລະ ອີກຢ່າງມັນກໍຍັງຈະຊ່ວຍສົ່ງເສີມຄວາມຮ່ວມມືທາງດ້ານຄວາມໝັ້ນຄົງລະຫວ່າງປະເທດ, ບໍ່ວ່າຈະເປັນການສ້າງຄວາມໄວ້ເນື້ອເຊື່ອໃຈລະຫວ່າງປະເທດໃນພູມິພາກ ທີ່ວ່າມີຊາຍແດນຕິດກັນ ແລະ ມີບັນຫາຄວາມໝັ້ນຄົງຄ້າຍໆກັນ, ເຊິ່ງວ່າຊ່ວຍກໍ່ໃຫ້ເກີດການແບ່ງປັນຂໍ້ມູນຂ່າວສານລະຫວ່າງປະເທດ, ເຊິ່ງສຳຄັນໃນການຕິດຕາມ ແລະ ສະກັດກັ້ນເຄືອຂ່າຍອາຊະຍາກຳຂ້າມຊາດ ຫຼືວ່າການລັກລອບຂົນສົ່ງທີ່ຜິດກົດໝາຍຕ່າງໆເນາະ ແລະ ອີກຢ່າງການຄຸ້ມຄອງເສັ້ນທາງການຄົມມະນາຄົມລະຫວ່າງການຄ້າໃນແມ່ນ້ຳຂອງ, ຢ່າງເຊັ່ນໃນລຳແມ່ນ້ຳຂອງຕອນເໜືອຂອງເຮົາເນາະ. ແມ່ນ້ຳຂອງນີ້ຖືວ່າເປັນເສັ້ນທາງຫຼັກໃນການຄົມມະນາຄົມ, ຂົນສົ່ງສິນຄ້າ ແລະ ຄົນ. ຫາກວ່າມີຄວາມບໍ່ປອດໄພ, ມັນອາດຈະສົ່ງຜົນກະທົບຕໍ່ເສດຖະກິດຂອງສີ່ປະເທດ ແລະ ການລາດຕະເວນນີ້ເນາະ ມັນກໍຈະຊ່ວຍໃຫ້ມີຜູ້ປະກອບການ ແລະ ກໍນັກລົງທຶນໝັ້ນໃຈໃນການເດີນເຮືອ ແລະ ກໍການລົງທຶນຕ່າງໆ. ອີກຢ່າງມັນກໍຍັງຈະຊ່ວຍຮັກສາສະຖຽນລະພາບໃນພູມິພາກເອເຊຍ ແລະ ກໍຕາເວັນອອກສຽງໃຕ້. ພູມິພາກນີ້ເນາະ ກໍຄືວ່າມີບົດບາດຫຼາຍຂຶ້ນໃນເສດຖະກິດໂລກ, ກໍຄືວ່າມີຄວາມໝັ້ນຄົງໃນລຸ່ມແມ່ນ້ຳຂອງ, ຈຶ່ງສະທ້ອນເຖິງສັກກະຍະພາບ ແລະ ຄວາມພ້ອມຂອງພູມິພາກ ແລະ ອີກທັງການລາດຕະເວນຮ່ວມໃນສີ່ປະເທດນີ້ ມັນກໍຍັງຈະຊ່ວຍຕອບສະໜອງຕໍ່ໄພຄຸກຄາມຮູບແບບໃໝ່ ຢ່າງເຊັ່ນ ການລັກລອບນຳເຂົ້າສານຕັ້ງຕົ້ນທີ່ວ່າຜະລິດຢາເສບຕິດ ແລະ ການກໍ່ການຮ້າຍໄຊເບີຜ່ານຊາຍແດນ ແລະ ກໍໄພດ້ານສິ່ງແວດລ້ອມຂ້າມພົມແດນເນາະ. ອັນນີ້ກໍຄືວ່າຈະມີຜົນດີຕໍ່ອັນນີ້, ມັນຈະຕອບສະໜອງຕໍ່ໂຕນີ້, ກໍຖືວ່າເປັນຂ່າວດີເນາະ ທີ່ວ່າມີການຮ່ວມມືການລາດຕະເວນ ເພື່ອຄວາມປອດໄພ, ເພື່ອຄວາມສະຫງົບ, ເພື່ອຄວາມໝັ້ນຄົງຂອງແຕ່ລະປະເທດໃນພູມິພາກ, ຢ່າງເຊັ່ນໃນສີ່ປະເທດຂອງເຮົາເນາະ ທີ່ວ່າຈີນ, ລາວ, ໄທ ແລະ ກໍມຽນມາ ທີ່ວ່າມີຊາຍແດນຕິດກັນຢູ່ໃນພາກເໜືອ. ແລະ ນີ້ກໍຈະເປັນຂໍ້ມູນທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຊ່ອງຂອງເຮົາແລ້ວ ຮູ້ສຶກວ່າຊ່ອງຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວຂ້າພະເຈົ້າຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ.